ອັນທີສີ່ ພັດທະນາຄົນ ໂດຍສະເພາະຖັນແຖວພະນັກງານ ໃຫ້ມີຄວາມສາມາດຈັດຕັ້ງປະຕິບັດມະຕິ, ປະຕິບັດແນວທາງນະໂຍບາຍແຜນພັດທະນາເສດຖະກິດສັງຄົມຂອງປະເທດໃຫ້ໄດ້ນັບມື້ນັບຫຼາຍ. ນັບມື້ນັບເຂັ້ມແຂງ, ມີຄຸນນະພາບທາງການເມືອງ, ຄຸນສົມບັດສິນທຳ ແລະ ຫັນໄປເປັນມືອາຊີບໃຫ້ຫຼາຍ. ພະນັກງານຂັ້ນນຳຂັ້ນປະຕິບັດໜ້າທີ່ທີ່ຖືກມອບໝາຍ ຕ້ອງເປັນຄົນກ້າຄິດ, ກ້າປະດິດສ້າງ, ກ້າອອກແບບ, ກ້າລົງມືປະຕິບັດ ແລະ ກ້າຮັບຜິດ ແລະ ຮັບຊອບໃນວຽກງານ. ການສ້າງ ແລະ ບຳລຸງພະນັກງານໃຫ້ມີສະຕິປັນຍາ, ມີຄວາມສາມາດ, ມີຄວາມຮັບຜິດຊອບ ເພື່ອຜົນປະໂຫຍດລວມ. ບາງຄົນກໍເວົ້າວ່າມັນຍາກ ວ່າຊັ້ນ. ແຕ່ຖ້າຈະເຮັດໃຫ້ຍາກ ມັນກໍຍາກ. ແຕ່ຖ້າພວກເຮົາຫາກກ້າເອົາເຂົາເຈົ້າເຂົ້າໃນຂະບວນການຕົວຈິງຂອງວຽກງານ, ສ້າງຂຶ້ນກັບສະພາບການຕົວຈິງນັ້ນ, ເຂົາຈະມີຄວາມເຕີບໃຫຍ່ຂຶ້ນ ແລະ ເຕີບໃຫຍ່ໂດຍຄຸນນະພາບສູງ. ຄຸນນະພາບຂອງພະນັກງານ ແມ່ນຖືເອົາຜົນສຳເລັດຂອງການປະຕິບັດໜ້າທີ່ທີ່ໄດ້ຮັບມອບໝາຍເປັນໄມ້ຫຼ້າວັດແທກ. ຕ້ອງໃຫ້ໂອກາດ ແລະ ປົກປ້ອງພະນັກງານໃນຄຸນນະພາບແບບໃໝ່ ຄືຜູ້ກ້າປ່ຽນແປງ, ກ້າເສຍສະຫຼະ, ກ້າສະແຫວງຫາອັນໃໝ່ ທີ່ເປັນປະໂຫຍດໃຫ້ກົມກອງ, ອົງກອນ ແລະ ສ່ວນລວມ. ຕ້ອງແກ້ໄຂຜູ້ເສຍທາດຂາດຄຸນ, ຂາດທາດແທ້ປະຕິວັດ, ເວົ້າດີແຕ່ເຮັດບໍ່ດີ, ເຮັດບໍ່ໄດ້. ເປັນເສນາທິການອາດຈະໄດ້, ແຕ່ວ່າອ່ອນໃນການປະຕິບັດຕົວຈິງ, ກໍຕ້ອງເບິ່ງຄືນ. ອັນໜຶ່ງທີ່ສຳຄັນ, ຕ້ອງແກ້ໄຂພະນັກງານເລືອກວຽກ, ເລືອກໜ້າທີ່. ພະນັກງານທີ່ຍາມໃດກໍຄັດເອົາແຕ່ວຽກໂຕມັກ, ໂຕຢາກໄດ້, ໂຕຢາກເຮັດ, ຢາກໄປແຕ່ບ່ອນທີ່ໂຕເອງຢາກໄປເທົ່ານັ້ນ. ຮຽກຮ້ອງຄຸນຄ່າ, ຂັດຂ້ອງ, ນີ້ແມ່ນຕ້ອງໄດ້ຮັບການແກ້ໄຂ. ດັ່ງນັ້ນ, ສະເໜີຜູ້ເຮັດວຽກການຈັດຕັ້ງເຮັດວຽກພະນັກງານ ຕ້ອງກຳໃຫ້ໄດ້ກົນໄກ, ກຳໃຫ້ໄດ້ຄົນ, ກຳໃຫ້ໄດ້ພະນັກງານໃຫ້ແໜ້ນ, ໃຫ້ເລິກ. ການຕົກລົງດ້ານພະນັກງານຕ້ອງຊັດເຈນພາວະວິໄສ.